ຂໍ້ທີສອງໃຫຍ່ແມ່ນທິດທາງ ແລະ ແຜນວຽກຈຸດສຸມຈຳນວນໜຶ່ງທີ່ລັດຖະບານຈະສຸມໃສ່ປະຕິບັດໃນປີ 2023. ປີ 2023 ເປັນປີກາງສະໄໝຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ແລະ ເປັນປີທີ່ຈະມີການປະເມີນຄືນການຈັດຕັ້ງປະຕິບັດສອງວາລະແຫ່ງຊາດ. ສະນັ້ນ, ລັດຖະບານຈຶ່ງຈະໄດ້ສຸມເຫື່ອແຮງເຂົ້າໃສ່ການຈັດຕັ້ງປະຕິບັດບັນດາຄາດໝາຍດ້ານເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ກໍຄືບັນດາເປົ້າໝາຍຂອງວາລະແຫ່ງຊາດທັງສອງ ໃຫ້ມີປະສິດທິພາບ ແລະ ມີປະສິດທິຜົນກວ່າເກົ່າ. ສຳລັບທິດທາງລວມນັ້ນ, ລັດຖະບານຈະຕ້ອງສູ້ຊົນຮັກສາສະຖຽນລະພາບທາງດ້ານເສດຖະກິດການເງິນເງິນຕາຂອງປະເທດເຮົາ, ບໍ່ໃຫ້ປະເທດເຮົາຕົກເຂົ້າສູ່ວິກິດ ແລະ ທັງຄ່ອຍໆກ້າວໄປເຖິງການສ້າງພື້ນຖານໃຫ້ເສດຖະກິດການເງິນພົ້ນຈາກຄວາມສ່ຽງ ແລະ ມີຄວາມໝັ້ນທ່ຽງເປັນກ້າວໆໃນປີຕໍ່ໄປ. ວຽກຈຸດສຸມທີ່ຈະຕ້ອງໄດ້ເອົາໃຈໃສ່ປີ 2023 ຂ້າພະເຈົ້າຂໍເນັ້ນມີແຕ່ເຈັດຈຸດ. ສຳລັບຕົວເລກຄາດໝາຍ ແລະ ມາດຕະການລະອຽດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ຕິດພັນກັບສອງວາລະແຫ່ງຊາດ ແມ່ນບັນດາຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກ່ຽວຂ້ອງຈະລາຍງານ ແລະ ສະເໜີລະອຽດ. ຂ້າພະເຈົ້າຂໍສະເໜີແຕ່ບາງວຽກຈຸດສຸມທີ່ລັດຖະບານຈະສຸມໃສ່ມີເຈັດຈຸດດັ່ງນີ້. ໜຶ່ງ, ພາຍຫຼັງທີ່ກອງປະຊຸມສາມັນເທື່ອທີ 4 ສະພາແຫ່ງຊາດຊຸດທີ 9 ນີ້ ໄດ້ຮັບຮອງເອົາບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ຕິດພັນກັບສອງວາລະແຫ່ງຊາດແລ້ວ, ລັດຖະບານຈະຮີບຮ້ອນນຳໄປຜັນຂະຫຍາຍ ໂດຍຈະໄດ້ກຳນົດເປັນໜ້າວຽກລະອຽດ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດ, ທັງກຳນົດຄາດໝາຍດ້ານເວລາໃນການຈັດຕັ້ງປະຕິບັດໃຫ້ລະອຽດ. ພິເສດອັນຮີບດ່ວນທີ່ສຸດ ແມ່ນລັດຖະບານຈະຈັດຕັ້ງກອງປະຊຸມວຽກງານແຜນການການເງິນທົ່ວປະເທດ ພາຍຫຼັງທີ່ສະພາແຫ່ງຊາດໄດ້ອອກມະຕິວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ. ສອງ, ເລັ່ງແກ້ໄຂສະພາບຄວາມບອບບາງທາງດ້ານເສດຖະກິດມະຫາພາກໃຫ້ເຂົ້າສູ່ສະພາບປົກກະຕິ. ໃນນີ້ຈະໄດ້ສຸມໃສ່ເປັນພິເສດແມ່ນ ສຸມໃສ່ການເກັບລາຍຮັບໃຫ້ໄປຕາມແຜນ ຫຼື ໃຫ້ເກີນແຜນເປັນປີທີ 3 ຕິດຕໍ່ກັນ ເພື່ອມີເງິນມາແກ້ໄຂບັນຫາ. ໃນນັ້ນຈະສຸມໃສ່ຊຸກຍູ້ໃຫ້ມີຖານລາຍຮັບໃໝ່ ແລະ ຍູ້ແຮງການຫັນການເກັບລາຍຮັບເປັນທັນສະໄໝໃຫ້ແຂງແຮງ ແລະ ປາກົດຜົນເປັນຈິງ. ສືບຕໍ່ປະຕິບັດບັນດານິຕິກຳທີ່ລັດຖະບານວາງອອກ ທີ່ກ່ຽວກັບການເພີ່ມທະວີການຄຸ້ມຄອງ ແລະ ການຕ້ານການຮົ່ວໄຫຼລາຍຮັບຂອງງົບປະມານແຫ່ງລັດ, ການປະຢັດ, ການຕ້ານການຟຸມເຟືອຍ, ການນຳໃຊ້ລົດຂອງລັດ ແລະ ອື່ນໆ ໃຫ້ເຂັ້ມງວດ ແລະ ເປັນຮູບປະທຳ. ສືບຕໍ່ແກ້ໄຂໜີ້ສິນສາທາລະນະ, ໂດຍສະເພາະໜີ້ສິນຕໍ່ຕ່າງປະເທດ, ບໍ່ໃຫ້ຕົກເຂົ້າເປັນປະເທດທີ່ບໍ່ຊຳລະສະສາງໜີ້ສິນໄດ້. ພ້ອມນັ້ນກໍຄົ້ນຄວ້າຈັດສັນແຫຼ່ງທຶນເພື່ອມາແກ້ໄຂໜີ້ສິນການລົງທຶນຂອງລັດ, ເພື່ອຊ່ອຍຜູ້ຮັບເໝົາໂຄງການຕ່າງໆ ສາມາດສືບຕໍ່ດຳເນີນທຸລະກິດໄປໄດ້. ນອກນັ້ນກໍຈະໄດ້ສືບຕໍ່ຊຸກຍູ້ ປັບປຸງປະສິດທິຜົນຂອງການລົງທຶນຂອງລັດໃຫ້ດີຂຶ້ນ, ຢຸດການຈັດສັນທຶນໃສ່ໂຄງການທີ່ບໍ່ມີປະສິດທິຜົນ, ໂດຍຫັນທຶນໄປສູ່ໂຄງການລົງທຶນເພື່ອການແກ້ໄຂຄວາມທຸກຍາກຂອງປະຊາຊົນເປັນບຸລິມະສິດ. ສືບຕໍ່ເອົາໃຈໃສ່ເປັນພິເສດຕໍ່ການຄຸ້ມຄອງອັດຕາແລກປ່ຽນເງິນຕາ, ລາຄາສິນຄ້າ, ປະລິມານເງິນ M2 ແລະ ອັດຕາເງິນເຟີ້ ໃຫ້ຢູ່ໃນລະດັບທີ່ສາມາດຄວບຄຸມໄດ້. ພ້ອມນັ້ນຈະສືບຕໍ່ສຸມໃສ່ແກ້ໄຂບັນຫາການສະໜອງນ້ຳມັນເຊື້ອໄຟໃຫ້ເປັນປົກກະຕິ ໂດຍການນຳໃຊ້ມາດຕະການຕ່າງໆ ໂດຍຖືເອົາມາດຕະການທາງດ້ານເສດຖະກິດ ແລະ ຕາມກົນໄກການຕະຫຼາດເປັນຕົ້ນຕໍ ໄປຄຽງຄູ່ກັບການສ້າງມາດຕະການແກ້ໄຂໃນໄລຍະກາງ ແລະ ໄລຍະຍາວ. ສາມ, ສືບຕໍ່ປະຕິຮູບລັດວິສາຫະກິດໃຫ້ມີປະສິດທິຜົນທາງດ້ານເສດຖະກິດ ໃຫ້ເປັນຮູບປະທຳຫຼາຍຂຶ້ນ, ໂດຍສະເພາະຫົວໜ່ວຍລັດວິສາຫະກິດທີ່ໄດ້ກຳນົດໄວ້ໃນແຜນປະຕິຮູບຂອງລັດຖະບານ. ພ້ອມກັນນັ້ນກໍສືບຕໍ່ປັບປຸງແກ້ໄຂໂຄງສ້າງໜີ້ສິນຂອງລັດວິສາຫະກິດໂດຍໄວ, ດ້ວຍຫຼາຍຮູບແບບ, ລວມທັງການເຈລະຈາຂໍເລື່ອນການຊຳລະຕົ້ນທຶນ ແລະ ດອກເບ້ຍ, ຊອກຫາແຫຼ່ງທຶນກູ້ຢືມທີ່ມີດອກເບ້ຍຕ່ຳ, ຫຼຸດການສ້າງໜີ້ໃໝ່ທີ່ບໍ່ຈຳເປັນ ແລະ ອື່ນໆ. ສີ່, ສືບຕໍ່ເລັ່ງປັບປຸງກົນໄກອຳນວຍຄວາມສະດວກໃນການດຳເນີນທຸລະກິດ ແລະ ສົ່ງເສີມການລົງທຶນໃຫ້ດີຂຶ້ນ, ໂດຍລັດຖະບານຈະກຳນົດໜ້າວຽກທີ່ຈະປັບປຸງ ແລະ ແບ່ງຄວາມຮັບຜິດຊອບໃນການປັບປຸງໃຫ້ລະອຽດ. ນອກນັ້ນ ຈະສືບຕໍ່ເລັ່ງຊຸກຍູ້ສົ່ງເສີມບັນດາໂຄງການລົງທຶນຂອງຕ່າງປະເທດທີ່ໄດ້ອະນຸມັດແລ້ວ ໃຫ້ມີຄວາມຄືບໜ້າ ແລະ ມີຜົນໄດ້ຮັບຕົວຈິງຕາມແຜນທີ່ໄດ້ກຳນົດໄວ້. ຫ້າ, ຄົ້ນຄວ້າ ແລະ ຈັດສັນແຫຼ່ງທຶນ ເພື່ອສົ່ງເສີມໃຫ້ຜູ້ປະກອບການທີ່ຜະລິດ ແລະ ປຸງແຕ່ງກະສິກຳເປັນສິນຄ້າເພື່ອສົ່ງອອກ ໂດຍມີເງື່ອນໄຂທີ່ລະອຽດ, ຮັດກຸມ, ໂປ່ງໃສ ເພື່ອໃຫ້ການປະຕິບັດນະໂຍບາຍດັ່ງກ່າວມີຈຸດສຸມ ແລະ ຖືກເປົ້າໝາຍ. ຫົກ, ສືບຕໍ່ເອົາໃຈໃສ່ວຽກງານສັງຄົມ, ໂດຍສະເພາະການປັບປຸງການບໍລິການດ້ານສາທາລະນະສຸກ, ການປະກັນສຸຂະພາບ, ການປັບປຸງຫຼັກສູດການສຶກສາ, ໂດຍສະເພາະຫຼັກສູດຂັ້ນປະຖົມ, ການສ້າງສີມືແຮງງານທີ່ມີສີມືດີ ເພື່ອສົ່ງອອກໄປຕ່າງປະເທດໃຫ້ເພີ່ມຂຶ້ນ, ການປັບປຸງສື່ທາງການຂອງລັດ, ໂດຍສະເພາະປັບປຸງທາງດ້ານເນື້ອໃນ, ຮູບແບບການນຳສະເໜີຂ່າວຕ່າງໆ ໃຫ້ເຂົ້າໃຈງ່າຍ, ທັນການ ແລະ ຫຼາກຫຼາຍຮູບແບບ. ເຈັດ, ອັນສຸດທ້າຍ ແມ່ນສືບຕໍ່ຈັດຕັ້ງປະຕິບັດແນວທາງ ປກສ ປກຊ ຂອງພັກໃຫ້ເຂັ້ມແຂງກວ່າເກົ່າ, ທັງສືບຕໍ່ປະຕິບັດແນວທາງການຕ່າງປະເທດຂອງພັກຢ່າງສະເໝີຕົ້ນສະເໝີປາຍ, ບົນຈິດໃຈປະຢັດມັດທະຍັດ ແລະ ຖືເອົາເນື້ອໃນເປັນຕົ້ນຕໍ ແລະ ຮູບການເປັນສຳຄັນ. ບັນດາທ່ານທີ່ນັບຖື ແລະ ຮັກແພງ, ທັງໝົດທີ່ກ່າວມາເທິງນັ້ນ ແມ່ນເນື້ອໃນການລາຍງານການເຄື່ອນໄຫວວຽກງານທີ່ພົ້ນເດັ່ນ, ກໍຄືການບັນຊາຊີ້ນຳຕົວຈິງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕິດພັນກັບສອງວາລະແຫ່ງຊາດໃນປີ 2022 ແລະ ທິດທາງແຜນວຽກຈຸດສຸມທີ່ລັດຖະບານຈະສຸມໃສ່ປີ 2023. ໃນໂອກາດນີ້, ຂ້າພະເຈົ້າຂໍສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດທີ່ມີກຽດ, ຈົ່ງໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ສ້າງສັນ ແລະ ຊອກທາງອອກທີ່ດີຮ່ວມກັນ ເພື່ອສະໜັບສະໜູນໃຫ້ລັດຖະບານປະຕິບັດແຜນວຽກຈຸດສຸມປີ 2023 ໃຫ້ປາກົດຜົນເປັນຈິງ. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.